ກາບສະບາຍດີເບິດສູ່ຄູ່ສູ່ຄົນ ພໍ່ແມ່ FC ບໍ່ວ່າທາງໃນ ຫຼື ຕ່າງປະເທດ. ມື້ນີ້ກະຄ່ອຍຄ່ຳຍາມແລງອີກແລ້ວ ຍາຍແກ້ວກະເລີກລາເລີກການ ກະມາຫາບ້ານເຕົາຖ່ານ ຊິມາຫາແມ່ເຖົ້າເບິ່ງກ່ອນ ແມ່ເຖົ້າຄຳເພິ່ນຖົມຖ່ານແລ້ວລະບໍ່ ຫຼືວ່າຈັ່ງໃດ. ມື້ວານນີ້ມາຖົມຊ່ອຍ. ຄືຊິແລ້ວ ຄືຊິແລ້ວ ແລ້ວແລ້ວ ເປັນຄວັນລະ ເຫັນຄວັນອອກລະ ສະແດງວ່າແລ້ວລະພີ່ນ້ອງເອີຍ. ອັນນີ້ ສາວແອນນາເພິ່ນໄປຫົດລະ ອັນນີ້ ເຈີ ແມ່ເວົ້າ ໄຟໄໝ້ອັນເຊັດເຈີໄດ້. ສະບາຍດີແມ່ເຖົ້າ. ສະບາຍດີ. ເປັນແນວໃດຄືມານັ່ງສະຫງອກຢູ່ນັ້ນນີ້ນະ? ໂອ້ຍ ນັ່ງສະຫງອກກໍຄອຍລູກຄອຍຫຼານວ່າຊິເຮີເມືອຊົງ. ຢ່າເມືອຊົງພຸ້ນລະ ມຶງຊິເມືອນອນພຸ້ນຢູ່ທີ່ນັ້ນ. ຖ້າຈູດແລ້ວ ບັດນີ້ກອງແລ້ວລະ ຖ້າມີອ້າຍທົງ. ກະປະໃຫ້ລູກສາວຢູ່ພີ້. ໂດຍ ຄັນມີອ້າຍທົງບໍ່ມາໄດ້ ຊິເຮັດແນວໃດບາດນີ້? ໃຊ່ແລ້ວ. ອ້າຍທົງນີ້ມາ ຟັງເບິ່ງ ຟັງເບິ່ງຈັກໜ່ອຍເນາະ. ຟັງເບິ່ງຈັກໜ່ອຍ ຄັນລາວບໍ່ມາແລ້ວ ຂ້ອຍຊິເມືອຊົງ. ຕາມກໍໄດ້ເນາະ. ໂດຍ ໄດ້ຫຍັງແດ່ໃນກະຕ່ານະ? ໂອ້ຍ ຜັກບົວ ອັນນີ້ນະ ຫອຍ. ຫອຍໄດ້ອີກກໍເພິ່ນເພັງນີ້ຕົ້ມແລ້ວຄ່ອຍຕົ້ມ. ແຕ່ພຸ້ນນະ ເອົາແຕ່ ເອົາມາແຕ່ບ້ານພຸ້ນ. ຈະເອົາມາພຸ້ນ ຕົ້ມແລ້ວກໍຜັດແລ້ວບາດນີ້. ເປັນໃດ ຖ່ານຈູດເຊົ້ານີ້ບໍ່ ຫຼືວານນີ້? ຈູດເຊົ້ານີ້. ຖືວ່າຖົມເຊົ້ານີ້ບໍ່? ແມ່ນ. ໂດຍ ຄືນນີ້ນະຖົມມີແລ້ວ ເຮົາກໍໄດ້ມັນຖົມເຊົ້ານີ້. ຊິປະໃຫ້ເພິ່ນຢູ່ເຝົ້າ. ໂດຍ ມື້ກ່ອນກໍຍັງມີໄດ້ຫົດຜັກຫຼາຍມື້ແລ້ວ. ສາວແອນນາເພິ່ນຢູ່ປະຈຳດອກເນາະ. ເພິ່ນຢູ່ປະຈຳ. ເຮັດແນວໃດເດ້ ບາດນີ້ ຟັງໄປຟັງມາ ຟັງເບິ່ງຈັກໜ່ອຍ. ຜູ້ເຈົ້າກໍເທ ຟັງເບິ່ງຈັກໜ່ອຍ. ຄັນບໍ່ມືດກ່ອນແລ້ວ ຂ້ອຍຊິໄປຊົງ ຖ້າເບິ່ງຈັກໜ່ອຍ. ໂດຍ ໄປເລາະເບິ່ງເຕົາຖ່ານກ່ອນເດີ. ປ້ານາງກໍບໍ່ທັນຖົມຊ້ຳ ກອງໄວ້ຫຼາຍມື້ແລ້ວ ຄືຊິຍັງບໍ່ແລ້ວພີ່ນ້ອງເອີຍ. ຟືນຍັງເຫຼືອຢູ່ນັ້ນນີ້ ຍັງກອງບໍ່ແລ້ວ ຫຼືວ່າແນວໃດ? ຈູດແລ້ວເດ້ ຄວັນຖວດໆແລ້ວ ເພິ່ນຈູດແລ້ວ. ຕອນນີ້ກໍຂອງປ້ານາງ ເພິ່ນຍັງຫາຟືນມາເພີ່ມຢູ່ ຍັງບໍ່ທັນໄດ້ຈູດ. ຕົວໃຫຍ່ອັນໃດ? ອັນນີ້ຄືກອງຖ່ານສາວນ້ອຍ ເພິ່ນຍັງບໍ່ໄດ້ຖົມຊ້ຳ. ອັນນີ້ໄດ້ຟືນມາເພີ່ມແລ້ວ ຄືຊິແມ່ນປະມານລົດໜຶ່ງນີ້ແຫຼະ ໄດ້ມາເພີ່ມກໍໄດ້ ໄດ້ຟືນມາເພີ່ມ ສະແດງວ່າມື້ອື່ນນີ້ ຄືຊິຖົມບໍ່ຈັກນີ້. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຕອນນີ້ກໍໃກ້ຄ່ຳຍາມແລງແລ້ວ ຍາຍແກ້ວກໍຂໍຈົບຄລິບກ່ອນເດີ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງຍາຍແກ້ວ. ມື້ນີ້ຍາຍແກ້ວມາຍິນດີນຳນ້ອງພາມີ. ພາມີໄດ້ລົດໄຖໃໝ່ແລ້ວພີ່ນ້ອງເອີຍ. ຜູ້ໃຫຍ່ໃຈດີ ເພິ່ນໃຈດີ ເພິ່ນຊື້ໃຫ້. ປາໂທ້ ງາມ ງາມ ງາມບາດນີ້. ສ່ຳຊິແກ່ບາດນີ້ນະ. ສ່ຳຊິແກ່. ນີ້ຄືລົດໄຖບ່າວພາມີເນາະພີ່ນ້ອງ. ງາມໆ ສວຍໆ ສ່ຳຊິແກ່. ຄະແນນມີແຮງບາດນີ້. ຍິນດີນຳເດີ ປ້າກໍດີໃຈນຳ ຫຼານໄດ້ລົດໄຖຕອກໆ ມາແກ້ຟືນແລ້ວ. ໃສ່ຄູໂບຕ້າ ອັນນີ້ຄືສິ່ງສວຍງາມ ຄືສິ່ງສວຍງາມ. 40000 ບໍ? ປົກກະຕິຈັກໝື່ນນີ້? 42000 42000. ເດີ ເຈົ້າຊາດມາເດີບາດນີ້ ຊ່ຳຊິແກ່ຍັງວ່າບາດນີ້. ມາເດີ ມາເດີ ມາ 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 40000 ປາຍ. ມີແຕ່ຜູ້ຫຸ້ມຫໍ່ໄດ໋ພີ່ນ້ອງເອີຍ ມີແຕ່ຜູ້ຄົນດີໃຈ ຄົນມາຍິນດີນຳນ້ອງພາມີ. ມີແຕ່ຜູ້ຫຸ້ມຜູ້ຫໍ່ເຂົ້າມາເບິ່ງ ມາດີໃຈນຳນ້ອງພາມີ ເພິ່ນໄດ້ລົດແກ້ຟືນແລ້ວພີ່ນ້ອງເອີຍ. ສະບາຍດີເດີ ສະບາຍດີຫຼ້າ ສະບາຍດີ. ຫາກໍມາແຕ່ເຊໂນພີ່ນ້ອງ ໄປແຕ່ເວັນພຸ້ນບໍ່ລະ? ແມ່ນ ໄປເບິ່ງແຕ່ເວັນໆ ເຜື່ອເພິ່ນໃສ່ໃຫ້ເດ້. ແມ່ນລະເນາະ ກໍພາກັນຂີ່ມາກໍປ້າເປັນຊົ່ວໂມງ ເພາະວ່າມັນໄກເດ້. ໄກແລ້ວບັດນີ້ສະບາຍ. ໄປແຕ່ຈັກໂມງນາງ? ເຮົາໄປປະມານຕອນບ່າຍ ບ່າຍບໍ? ບ່າຍໂມງ ບ່າຍ 2 ແລ້ວ. ໂອ້ ໂອ້ ເທື່ອແລ້ວວຽກ ເພາະວ່າທາງອ້າຍເພິ່ນກໍໄປເກັບໄມ້ແດ່ຕອນເຊົ້າ. ມື້ອື່ນເລີ່ມລຸຍແລ້ວ ມື້ອື່ນນີ້ເນາະ. ແມ່ນ ມື້ອື່ນ ຕອນນີ້ນະ ໂຊເຟີນີ້ ໂຊເຟີນີ້ ໂຊເຟີຕາຍໂຕນີ້ ເລີ່ມລຸຍແລ້ວ. ມື້ອື່ນນີ້ເລີ່ມລຸຍແລ້ວບັດນີ້. ໂດຍ ດີໃຈນຳ ດີໃຈນຳເດີບັດນີ້. ເພື່ອຊິໄດ້ມາ ດີໃຈນຳຫຼາຍໆ. ບໍ່ໄດ້ເວົ້າແຕ່ພໍໄດ້ດັງບາດນີ້ຟືນນະ ຮອດຊິໄດ້ອັນເປັນຖ່ານຂາຍພຸ້ນແລ້ວ ມັນໄດ້ແນວແກ່ແລ້ວເດ້. ພໍໄດ້ເຜົາຖ່ານ ອາຊີບເຮົາເຜົາຖ່ານ. ເບິ່ງແດ່ຫະ ມີແຕ່ຜູ້ດີໃຈນະ ມາຫຸ້ມມາຫໍ່ຢູ່. ໂຮງງານຢາສູບເຮັດມາຫົນທາງໃໝ່ເດ້ ຫົນທາງມັນຍາກ ລົດມັນຍາກ. ເອົາ ເຂົາກະຢາທາງເທິງບໍ່ໃຫ້ຂີ້ອອກ. ດີໃຈນຳເດີ ດີໃຈນຳ. ປ້າ ຖ່ານຜູ້ໃດວະ ຄວັນກະເດາະແທ້. ມັນບໍ່ມີລົມເນາະ ມັນລະອ້ວນໄປອ້ວນມາແຖວນີ້. ຂອງແມ່ເຖົ້າກໍຮູ້ບໍ່ຈັກຫາ ຄວັນຂຽວໆນະຫາ ຂອງແມ່ເຖົ້າ. ນີ້ ນີ້ ເດ້ ໝານີ້ແມ່ເຖົ້າລາວກໍຍັງໄປຫຼິ້ນນຳແມ່ເຖົ້າ. ມີແຕ່ຜູ້ມາຍິນດີນຳ ຫຸ້ມຫໍ່ຢູ່. ສະບາຍດີເດີພີ່ນ້ອງ ສະບາຍດີເດີ ສະບາຍດີ. ພາກັນໄປເອົາລົດມື້ນີ້ ປ້າແກ້ວເອີຍ. ເຈົ້າກໍໄປບໍ່? ໄປຄືກັນ. ແມ່ນໆ ຂັບລົດໃຫ້ນ້ອງຊາຍພາມີ. ຜູກແຂນໃຫ້ຄັກແນ່ເນາະ ຜູ້ຜາຍເປັນໃນ ຜູ້ເພິ່ນຜູກກໍໄດ້. ໄປສູດຢູ່ວັດ ເພິ່ນສູດໃຫ້ຄັກແນ່ ຫົດນ້ຳມົນຄັກແນ່. ດີໆໆໆ. ໃຫ້ແມ່ເຖົ້າມາຈັບມາບາຍກໍໃຫ້ໝັ້ນໃຫ້ຍືນຄືແມ່ເຖົ້າແດ່ເນາະ. ໄປໃສມາໃສກໍໃຫ້ຄ່ອງໃຫ້ແຄ້ວ ບໍ່ໃຫ້ຄາ. ໃຫ້ຢູ່ດີມີແຮງ. ໄປທາງໃດກໍໃຫ້ປອດໄພ ແກ້ຟືນໃຫ້ໄດ້ຫຼາຍໆ. ໂດຍ ໂດຍ. ແມ່ນແຫຼະ ໄດ້ຫຼາຍເຕີບ. ໄດ້ຫຼາຍເຕີບກວ່າເມັດຢູ່ດອກ. ໂດຍ. ລົດໃຫຍ່ບົນ ລົດໃຫຍ່ບົນທີ່ ໂອ້ຍ ຈື່ລູກ ບໍ່ລອດກໍໄປຕັດລູກເຊຖັງມັນນັ້ນ. ເອົາໄປຕັດລູກເຊພິກ. ໄປເຊີກຈະໄດ້ຊິເປັນໄດ້ ໂອ້ຍ ເຮົາບໍ່ເອົາຄົນໄປເອົາ ບໍ່ໄດ້ກຳໄລເດ້. ມື້ລະກໍໄດ້ເທົ່າທຶນ. ໂຕນີ້ແຫຼະໄດ້ສູງກວ່າ. ສູງແລ້ວ. ໂຕນີ້ໄດ້ຢູ່ກຳໄລສອງເປົາ. ແມ່ນ. ມັນກໍຊິໄດ້ຮອດສອງເປົາ. ສົມມຸດວ່າໂລໜຶ່ງໄດ້ແລ້ວຫ້າຊອບ ຈະມັນໄດ້ຫຼືບໍ່? ແມ່ນ. ຄວັນແຮງດີເນາະ. ຄວັນແຮງໃດ. ເອີຍ ດັງແທ້. ສະບາຍດີ ເປັນຈັ່ງໃດກະຄ່ຳມືດແລ້ວ ຍາຍແກ້ວກໍຂໍຈົບຄລິບເທົ່ານີ້ກ່ອນເດີພີ່ນ້ອງ. ມື້ໃດກໍມີແຕ່ລັດແລງ ລັດແລງ ບໍ່ໄດ້ມາແຕ່ເວັນນຳໝູ່ຈັກເທື່ອ. ແມ່ເຖົ້າແຮງ